ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນອັງຄານ ວັນທີ 25 ມີນາ 2025. ໂຄສົກ ພັດງາ ສຸດທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້ ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມທີ່ຂ່າວການດຳເນີນກອງປະຊຸມລະດັບຊາດໃນຫົວຂໍ້ຍົກສູງການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ເສັ້ນທາງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປະຕິບັດມາດຕະຖານສາກົນກ່ຽວກັບການຄຸ້ມຄອງການບັງຄັບໃຊ້ກົດໝາຍ, ຕຸລາການ ແລະ ການຮ່ວມມືລະຫວ່າງປະເທດທາງອາຍາ. ໂດຍປະຕິບັດຕາມການຕົກລົງຂອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໄດ້ຮັບການສະໜັບສະໜູນຈາກທາງລັດຖະບານລຸກຊຳບວກ, ສະຖາບັນຊ່ວຍເຫຼືອທາງດ້ານກົດໝາຍ ແລະ ວິຊາການ ແລະ ສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ອົງການໄອຍະການປະຊາຊົນສູງສຸດ ຮ່ວມກັບທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດກອງປະຊຸມລະດັບຊາດໃນຫົວຂໍ້ຍົກສູງການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ເສັ້ນທາງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປະຕິບັດມາດຕະຖານສາກົນກ່ຽວກັບການຄຸ້ມຄອງການບັງຄັບໃຊ້ກົດໝາຍ, ຕຸລາການ ແລະ ການຮ່ວມມືລະຫວ່າງປະເທດທາງອາຍາ. ໃຫ້ກຽດເຂົ້າຮ່ວມ ແລະ ກ່າວໄຂກອງປະຊຸມໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການແຫ່ງຊາດຕ້ານການຟອກເງິນ ແລະ ສະໜອງທຶນໃຫ້ແກ່ການກໍ່ການຮ້າຍ, ມີທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ທ່ານ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທູດຕານຸທູດ, ມີຜູ້ຕາງໜ້າສະຖານທູດ, ອົງການຈັດຕັ້ງສາກົນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ແມ່ນໄດ້ຮັບຟັງການນຳສະເໜີກ່ຽວກັບພາລະບົດບາດຂອງຄະນະກວດສອບການຮ່ວມມືສາກົນຂອງອົງການສະເພາະກິດ ເພື່ອດຳເນີນມາດຕະການທາງດ້ານການເງິນຕໍ່ກັບການຟອກເງິນ, ຂໍ້ກຳນົດຂອງການລາຍງານຂອງທາງຄະນະການຮ່ວມມື ແລະ ຜົນກະທົບທາງເສດຖະກິດທີ່ອາດເກີດຂຶ້ນຂອງບັນຊີສີເທົາ, ການບໍລິຫານຈັດການ ການບໍລິຫານຈັດຂະບວນການກວດສອບການຮ່ວມມືສາກົນ, ໜ່ວຍງານຫຼັກທາງດ້ານວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍຂອງປະເທດຕ່າງໆ ແລະ ບົດຮຽນທີ່ຖອດຖອນໄດ້, ຄວາມສຳຄັນຂອງການຮ່ວມມືສາກົນທາງດ້ານວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍທີ່ມີປະສິດທິຜົນ, ການກູ້ຄືນຊັບສິນທີ່ໄດ້ຈາກການກໍ່ອາຊະຍາກຳ, ການຮ່ວມມືທີ່ເປັນທາງການ ແລະ ບໍ່ເປັນທາງການ, ການແກ້ໄຂຕາມການລາຍງານແຜນການປະຕິບັດງານ ແລະ ການຈັດຕັ້ງປະຕິບັດທີ່ມີປະສິດທິຜົນ, ຂະບວນການຮ່ວມມືລະຫວ່າງປະເທດທາງອາຍາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການຟອກເງິນ, ການຮີບຊັບທາງແພ່ງ, ການດຳເນີນຄະດີທາງອາຍາ ແລະ ບົດຮຽນຂອງປະເທດໄທ, ຜົນກະທົບຈາກບັນຊີສີເທົາຕໍ່ກັບຂະແໜງການທະນາຄານ. ໃນໂອກາດດັ່ງກ່າວນີ້, ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ກ່າວວ່າ ການຟອກເງິນ ແລະ ການກໍ່ການຮ້າຍ ແມ່ນໜຶ່ງໃນອາຊະຍາກຳຂ້າມຊາດ, ເປັນບັນຫາທີ່ພົ້ນເດັ່ນທີ່ເກີດຂຶ້ນ ແລະ ແຜ່ລາມຫຼາຍຢູ່ໃນພາກພື້ນ ແລະ ໃນໂລກ ດ້ວຍຫຼາຍຮູບແບບ, ຫຼາຍວິທີ, ອັນໄດ້ກາຍເປັນໄພຂົ່ມຂູ່ຕໍ່ກັບສະຖຽນລະພາບທາງດ້ານການເມືອງ, ການພັດທະນາເສດຖະກິດສັງຄົມແຫ່ງຊາດຂອງບັນດາປະເທດໃນພາກພື້ນ ແລະ ໃນໂລກ. ການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ແມ່ນເປັນໜຶ່ງໃນບັນດາອາຊະຍາກຳຂ້າມຊາດທີ່ຕິດພັນໂດຍກົງກັບບັນຫາຢາເສບຕິດ, ການຄ້າອາວຸດ, ການຄ້າມະນຸດ, ການພະນັນທີ່ຜິດກົດໝາຍ, ການສໍ້ລາດບັງຫຼວງ ແລະ ອື່ນໆ. ດັ່ງນັ້ນ, ໃນກອງປະຊຸມຄັ້ງນີ້ຈຶ່ງມີຄວາມໝາຍສຳຄັນ ແລະ ຮຽກຮ້ອງໃຫ້ຜູ້ແທນກອງປະຊຸມຈົ່ງພ້ອມກັນຄົ້ນຄວ້າ, ປະກອບຄຳຄິດເຫັນ ແລະ ແລກປ່ຽນບົດຮຽນໃນແຕ່ລະບັນຫາດ້ວຍຄວາມຮັບຜິດຊອບສູງ, ສ້າງສັນ ແລະ ມີຜົນປະໂຫຍດສູງສຸດ, ນຳເອົາບົດຮຽນອັນດີທີ່ໄດ້ມາໝູນໃຊ້ເຂົ້າໃນການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ການນຳເອົາປະເທດເຮົາອອກຈາກບັນຊີສີເທົາຂອງອົງການຕ້ານການຟອກເງິນສາກົນ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດຢ່າງມີປະສິດທິຜົນ, ປະກອບສ່ວນເຮັດໃຫ້ປະເທດເຮົາມີຄວາມສະຫງົບ, ຍຸຕິທຳ, ສີວິໄລຢ່າງບໍ່ຢຸດຢັ້ງ. ຄະນະພັກຮາກຖານມະຫາວິທະຍາໄລວິທະຍາສາດສຸຂະພາບ ໄດ້ເພີ່ມທະວີວຽກງານຂອງການກໍ່ສ້າງການເມືອງແນວຄິດໃຫ້ແກ່ບັນດາພະນັກງານ ກໍຄືສະມາຊິກພັກ ໃຫ້ມີຄວາມອຸ່ນອຽນເຊື່ອໝັ້ນຕໍ່ກັບການນຳພາ ແລະ ເສີມຂະຫຍາຍກຳລັງແຮງມະຫາຊົນເຂົ້າໃນການປະຕິບັດໜ້າທີ່ວຽກງານທີ່ການເມືອງມີຜົນສຳເລັດ. ກອງປະຊຸມໃຫຍ່ຜູ້ແທນຄັ້ງທີ 4 ຂອງຄະນະພັກຮາກຖານມະຫາວິທະຍາໄລວິທະຍາສາດສຸຂະພາບ ແມ່ນໄດ້ມີຂຶ້ນໃນຕອນເຊົ້າຂອງວັນທີ 24 ມີນາ 2025 ນີ້ ໃຫ້ກຽດເຂົ້າຮ່ວມໂດຍມີສະຫາຍ ບຸນແຝງ ພູມມະໄລສິດ ເລຂາຄະນະພັກ ລັດຖະມົນຕີກະຊວງສາທາລະນະສຸກ, ໂດຍມີຄະນະພັກຮາກຖານມະຫາວິທະຍາໄລວິທະຍາສາດສຸຂະພາບ ພ້ອມດ້ວຍຜູ້ແທນກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ມີການສະຫຼຸບຕີລາຄາວຽກງານການເຄື່ອນໄຫວການປະຕິບັດໜ້າທີ່ວຽກງານຂອງທາງຄະນະພັກຮາກຖານມະຫາວິທະຍາໄລວິທະຍາສາດສຸຂະພາບໃນຊຸມປີທີ່ຜ່ານມາ, ນັບຕັ້ງແຕ່ປີ 2019 ເຖິງ 2024 ແລະ ຜ່ານທິດທາງແຜນການ 5 ປີໃນຕໍ່ໜ້າ 2025 ເຖິງ 2030. ຕະຫຼອດໄລຍະທີ່ຜ່ານມາ, ຄະນະພັກແມ່ນໄດ້ມີຄວາມເປັນເອກະພາບກັນພາຍໃນ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ມີລະບຽບແບບແຜນທີ່ດີ, ມີການດຳເນີນຊີວິດເປັນປົກກະຕິທຸກເດືອນ, ນຳພາແນວຄິດສະມາຊິກພັກ ແລະ ມະຫາຊົນເປັນປະຈຳ, ເປັນເຈົ້າການໃນການນຳພາຊີ້ນຳການປະຕິບັດໜ້າທີ່ວຽກງານຕ່າງໆ ທີ່ທາງຂັ້ນເທິງໄດ້ມອບໝາຍໃຫ້ສຳເລັດທັນເວລາ ແລະ ບັນລຸຄາດໝາຍ, ໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກພະນັກງານເປັນວຽກງານທີ່ສຳຄັນອີກອັນດັບໜຶ່ງ, ເຮັດໃຫ້ສະມາຊິກພາຍໃນມີແນວຄິດຫຼັກໝັ້ນທາງດ້ານການເມືອງທີ່ດີ, ມີຄວາມສາມັກຄີພາຍໃນ ແລະ ພາຍນອກເປັນຢ່າງດີ, ມີການປັບປຸງວິທີການເຮັດວຽກ, ມີການກໍ່ສ້າງ ແລະ ຂະຫຍາຍພັກ, ພະນັກງານ ແລະ ນັກສຶກສາເຮັດວຽກມີແຜນການ, ໂຄງການ, ມີການຊຸກຍູ້ຕິດຕາມປະເມີນຜົນ, ລວມໄປເຖິງການສະຫຼຸບຖອດຖອນບົດຮຽນ, ມີການສ່ອງແສງລາຍງານຢ່າງເປັນປົກກະຕິ ແລະ ທັນກັບສະພາບການ, ມີຄວາມຮັບຜິດຊອບຕໍ່ກັບໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ຄຽງຄູ່ກັບຜົນງານຄືດັ່ງກ່າວນີ້ໃນດ້ານຕັ້ງໜ້າ, ແຕ່ກໍຍັງມີບາງຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ໃນການແກ້ໄຂ, ໂດຍຈະເພີ່ມການເອົາໃຈໃສ່ຕໍ່ກັບວຽກງານຂອງການກໍ່ສ້າງການເມືອງແນວຄິດເປັນສຳຄັນ, ຈະເພີ່ມທະວີການເຜີຍແຜ່ບັນດາເອກະສານສຳຄັນຂອງພັກຂອງລັດໃຫ້ແກ່ບັນດາສະມາຊິກພັກພະນັກງານໄດ້ມີການເຊື່ອມຊຶມຕໍ່ກັບແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ກົດໝາຍ ແລະ ລະບຽບການຂອງລັດ ເພື່ອໃຫ້ມີຄວາມອຸ່ນອຽນ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ສືບຕໍ່ໃນການກໍ່ສ້າງພັກໃຫ້ມີຄວາມໜັກແໜ້ນ, ໃຫ້ກາຍເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ເສີມຂະຫຍາຍກຳລັງແຮງຂອງມະຫາຊົນດ້ວຍການສົ່ງເສີມ ແລະ ນຳໃຊ້ສະຕິປັນຍາ, ຄວາມຮູ້ຄວາມສາມາດຂອງມະຫາຊົນເຂົ້າໃນການປະຕິບັດໜ້າທີ່ວຽກງານ, ກໍຄືໜ້າທີ່ການເມືອງ. ໃນກອງປະຊຸມໄດ້ມີການເປັນເອກະພາບກັນ ເລືອກຕັ້ງເອົາສະຫາຍ ມາຍຟອງ ມາຍຊາຍ ເປັນເລຂາຄະນະພັກຮາກຖານຊຸດໃໝ່ ແລະ ສະຫາຍ ນາງ ສຸນັນທາ ສຸວັນລາສີ ເປັນຮອງເລຂາຄະນະພັກຮາກຖານ, ເປັນປະທານກວດກາພັກ ພ້ອມທັງຄະນະ ລວມທັງໝົດແມ່ນເກົ້າສະຫາຍ ເພື່ອສືບຕໍ່ໃນການຊີ້ນຳນຳພາວຽກງານໃຫ້ມີຜົນສຳເລັດ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະ 4 ເດືອນ ທັງສອງກະຊວງປ້ອງກັນປະເທດລາວ ແລະ ຣັດເຊຍ ໄດ້ຮ່ວມກັນໃນການກວດກູ້ທຳລາຍລະເບີດທີ່ຢູ່ເມືອງວຽງໄຊ ແຂວງຫົວພັນ ໄດ້ສຳເລັດໃນເນື້ອທີ່ແມ່ນເກືອບ 20 ເຮັກຕາ. ໃນວັນທີ 24 ມີນາ 2025 ທີ່ເມືອງວຽງໄຊ ແຂວງຫົວພັນ ໄດ້ມີພິທີປິດການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ປະຈຳປີ 2024-2025 ໂດຍມີທ່ານ ຄຳແພງ ໄຊສົມແພງ ເຈົ້າແຂວງຫົວພັນ, ທ່ານ ແອຊາ ຕາລືບົບ ອັກຄະລັດຖະທູດ ທີ່ປຶກສາສະຖານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳລາວ, ພົນຕີ ປະສິດ ທ່ຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະຊີ້ນຳການກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ກອງເສນາທິການຄະນະຮ່ວມມືກວດກູ້ລະເບີດບໍ່ທັນແຕກລະຫວ່າງສອງກະຊວງປ້ອງກັນປະເທດລາວ-ຣັດເຊຍ ລາຍງານໃຫ້ຮູ້ວ່າ ໃນໄລຍະ 4 ເດືອນ ແຕ່ວັນທີ 11 ພະຈິກ 2024 ຫາວັນທີ 15 ມີນາ 2025 ສອງກະຊວງປ້ອງກັນປະເທດລາວ ແລະ ຣັດເຊຍ ໄດ້ຮ່ວມກັນກວດກູ້ລະເບີດຢູ່ເມືອງວຽງໄຊ ແຂວງຫົວພັນ ສຳເລັດໃນເນື້ອທີ່ເກືອບ 20 ເຮັກຕາ, ໂດຍເລັ່ງໃສ່ຫ້າພື້ນທີ່ຄື ພື້ນທີ່ກະສິກຳຢູ່ເຂດບ້ານນາໄກ່ ເນື້ອທີ່ 5 ເຮັກຕາກວ່າ, ພື້ນທີ່ປຸກສ້າງຫ້ອງການປົກຄອງເມືອງ ແລະ ພື້ນທີ່ກະສິກຳຢູ່ເຂດບ້ານນາໄກ່ ມີເນື້ອທີ່ 9 ເຮັກຕາກວ່າ, ພື້ນທີ່ກໍ່ສ້າງສະໜາມກິລາເມືອງວຽງໄຊ ມີເນື້ອທີ່ 1 ເຮັກຕາກວ່າ, ພື້ນທີ່ກໍ່ສ້າງຄຸມຂັງຂອງ ປກສ ເມືອງວຽງໄຊ ຢູ່ເຂດບ້ານນາໄກ່ ມີເນື້ອທີ່ເກືອບ 2 ເຮັກຕາ ແລະ ກວດກູ້ຢູ່ພື້ນທີ່ໂຮງຮຽນມັດທະຍົມສົມບູນວຽງໄຊ ເປັນພື້ນທີ່ໄດ້ກໍ່ສ້າງໂຮງຮຽນມາຫຼາຍປີແລ້ວ ມີເນື້ອທີ່ເກືອບ 1 ເຮັກຕາ, ເຊິ່ງພື້ນທີ່ທັງໝົດໄດ້ກວດພົບລະເບີດ, ບົມບີ, ລູກປືນ ແລະ ເສດສະເກັດອາວຸດສົງຄາມຈຳນວນຫຼາຍ. ໂອກາດດັ່ງກ່າວ ຍັງໄດ້ມອບພື້ນທີ່ທີ່ໄດ້ກວດກູ້ລະເບີດສຳເລັດ 100 ສ່ວນຮ້ອຍນີ້ ຄືນໃຫ້ອຳນາດການປົກຄອງ ແລະ ປະຊາຊົນຊົມໃຊ້. ສຳລັບສົກປີ 2025-2026 ສືບຕໍ່ຮ່ວມມືກວດກູ້ ແລະ ທຳລາຍລະເບີດ ບໍ່ທັນແຕກຕາມການສະເໜີຂອງເມືອງວຽງໄຊ ແຂວງຫົວພັນ ໃນຈຳນວນສີ່ພື້ນທີ່, ເນື້ອທີ່ທັງໝົດເກືອບ 80 ເຮັກຕາ ຄື ພື້ນທີ່ຂ້າງໂຮງຮຽນວິຊາຊີບບ້ານບັກ ເປັນດິນລັດ ມີເນື້ອທີ່ 10 ເຮັກຕາ, ພື້ນທີ່ດິນທະຫານແຂວງ ແລະ ສະໜາມແອບທະຫານເມືອງ ເປັນດິນລັດ ເນື້ອທີ່ 12 ເຮັກຕາກວ່າ, ພື້ນທີ່ຕິດກັບສະໂມສອນບ້ານບັກ ເນື້ອທີ່ 3 ເຮັກຕາເຄິ່ງ ແລະ ພື້ນທີ່ເຂດກຸ່ມ 5 ເປັນດິນລັດ ເນື້ອທີ່ 50 ກວ່າເຮັກຕາ, ຈະເລີ່ມເຮັດວຽກໃນເດືອນມິຖຸນາ ຫາເດືອນຕຸລາ 2025. ໂອກາດນີ້ຍັງໄດ້ທຳລາຍລະເບີດຈຳນວນ 268 ລູກ, ປະເພດລູກຈະຫຼວດເກົ້າລູກ, ປະເພດລະເບີດສີ່ລູກ, ລູກປືນໃຫຍ່ 137 ລູກ, ຟິວລູກປືນໃຫຍ່ 118 ຟິວ. ໃນພິທີໄດ້ປະດັບຫຼຽນໄຊຂອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຳລັງກວດມິນສາກົນກອງທັບສະຫະພັນຣັດເຊຍ. ໃນນີ້ ປະດັບຫຼຽນໄຊພີລະອາດຫານຊັ້ນສອງໃຫ້ແປດສະຫາຍ, ປະດັບຫຼຽນໄຊພີລະອາດຫານຊັ້ນສາມໃຫ້ເກົ້າສະຫາຍ, ມອບຫຼຽນກາມິດຕະພາບໃຫ້ຫ້າສະຫາຍ. ພ້ອມນີ້ ຝ່າຍຣັດເຊຍໄດ້ມອບຫຼຽນປະເພດຕ່າງໆໃຫ້ພະນັກງານນັກຮົບກະຊວງປ້ອງກັນປະເທດຝ່າຍລາວຕື່ມ ເພື່ອສະແດງຄວາມຊົມເຊີຍຕໍ່ກຳລັງກວດມິນສາກົນກອງທັບສະຫະພັນຣັດເຊຍ, ກໍຄືສອງກະຊວງປ້ອງກັນປະເທດ ລາວ ແລະ ຣັດເຊຍ ທີ່ໄດ້ປະກອບສ່ວນຊ່ວຍເຫຼືອໃນການປະຕິບັດໜ້າທີ່ກວດກູ້ ແລະ ທຳລາຍລະເບີດບໍ່ທັນແຕກຢູ່ເມືອງວຽງໄຊສຳເລັດຕາມເປົ້າໝາຍ. ເມີນເຖິງຄວາມພ້ອມກ່ອນການຮັບທຶນສະໜັບສະໜູນເພີ່ມເຕີມຂອງທາງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍພິທີດັ່ງກ່າວນີ້ຈັດຂຶ້ນໃນເຊົ້າຂອງມື້ວັນທີ 24 ມີນາ 2025 ນີ້ ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ໂດຍການເປັນປະທານຮ່ວມຂອງທ່ານ ສີທອງ ສີຂາວ ວ່າການຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ, ທ່ານ ໄມເຄິນ ໄດໂບ ນັກເສດຖະສາດອາວຸໂສ, ຫົວໜ້າຄະນະທີມງານທະນາຄານໂລກ, ຜູ້ຕາງໜ້າທີ່ກ່ຽວຂ້ອງກັບບັນດາກົມ, ສະຖາບັນ, ສູນ, ພ້ອມດ້ວຍທີມງານຊ່ຽວຊານ ແລະ ຈາກທະນາຄານໂລກເຂົ້າຮ່ວມ. ຜ່ານມາ, ກິດຈະກຳຂອງໂຄງການແມ່ນໂດຍອີງໃສ່ແຜນງົບປະມານປະຈຳປີ 2021 2022 2023 ແລະ 2024 ທີ່ໄດ້ຮັບການອະນຸມັດຈາກທະນາຄານໂລກ, ລວມມີທັງໝົດແມ່ນ 732 ກິດຈະກຳ. ໃນນັ້ນສາມາດປະຕິບັດສຳເລັດໄປແລ້ວແມ່ນ 572 ກິດຈະກຳ ເທົ່າກັບ 78 ສ່ວນຮ້ອຍ, ກຳລັງຈັດຕັ້ງປະຕິບັດຢູ່ແມ່ນ 129 ກິດຈະກຳ ເທົ່າກັບ 18 ສ່ວນຮ້ອຍ ແລະ ຍັງບໍ່ທັນປະຕິບັດແມ່ນມີຢູ່ 31 ກິດຈະກຳ ເທົ່າກັບ 4 ສ່ວນຮ້ອຍ. ງົບປະມານລວມທັງໝົດທີ່ຂຶ້ນແຜນແມ່ນ 29 ລ້ານກວ່າໂດລາສະຫະລັດ, ເຊິ່ງທຽບກັບການເບີກຈ່າຍຕາມລະບົບລາຍງານການເງິນຂອງທະນາຄານໂລກມາຮອດປັດຈຸບັນນີ້ແມ່ນບັນລຸ 65.63 ສ່ວນຮ້ອຍ ຖ້າທຽບໃສ່ງົບປະມານທັງໝົດຂອງໂຄງການ. ຈາກຜົນຂອງການລາຍງານການຄົ້ນຄວ້າ, ຜົນຂອງການຄົ້ນຄວ້າ ລວມໄປເຖິງແຜນການປັບປຸງການຈັດຕັ້ງປະຕິບັດຂອງແຕ່ລະໜ່ວຍງານຄຸ້ມຄອງ ແລະ ຈັດຕັ້ງປະຕິບັດໂຄງການດັ່ງກ່າວນີ້ ເຫັນໄດ້ວ່າໂຄງການແມ່ນຍັງມີຫຼາຍກິດຈະກຳທີ່ຈຳເປັນ ແລະ ຈະຕ້ອງໄດ້ສືບຕໍ່ໃນການຈັດຕັ້ງປະຕິບັດເພີ່ມເຕີມເຂົ້າໃນການບໍລິຫານໂຮງຮຽນທີ່ມີປະສິດທິຜົນ, ໂດຍໄດ້ມີການສະເໜີຂໍງົບປະມານສະໜັບສະໜູນທຶນເພີ່ມເຕີມອີກຈຳນວນ 15 ລ້ານກວ່າໂດລາສະຫະລັດ ແລະ ສືບຕໍ່ໃນການຂະຫຍາຍເວລາການຈັດຕັ້ງປະຕິບັດໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ນັບຕັ້ງແຕ່ 2027 ເຖິງ 2029 ເພື່ອແກ້ໄຂບັນຫາການເຂົ້າຮຽນທີ່ຫຼຸດລົງ, ການປະລະການຮຽນທີ່ເພີ່ມຂຶ້ນ, ລວມໄປເຖິງການປັບປຸງຜົນຂອງການຮຽນຂອງນັກຮຽນໃຫ້ດີຂຶ້ນ, ຂະຫຍາຍການເຂົ້າເຖິງການສຶກສາກ່ອນໄວຮຽນທີ່ມີຄຸນນະພາບ, ໂດຍສະເພາະກໍແມ່ນຢູ່ເຂດຫ່າງໄກສອກຫຼີກ ແລະ ເມືອງເປົ້າໝາຍສາມສ້າງຂອງຂະແໜງການສຶກສາ ແລະ ກິລາ, ການແກ້ໄຂບັນຫາການຂາດແຄນຄູສອນ, ລວມໄປເຖິງເປົ້າໝາຍສຳຄັນອື່ນໆ ອີກຫຼາຍດ້ານ. ກອງປະຊຸມໃນຄັ້ງນີ້, ບັນດາຜູ້ແທນທີ່ເຂົ້າຮ່ວມໃນກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້ ເພື່ອສົ່ງເສີມການເຂົ້າເຖິງການສຶກສາທີ່ມີຄຸນນະພາບ, ເທົ່າທຽມກັນ ແລະ ທົ່ວເຖິງ ສຳລັບກາລະໂອກາດໃນການຮຽນຮູ້ສຳລັບທຸກຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມຄັ້ງນີ້ແມ່ນຈະດຳເນີນໄປເປັນເວລາ 5 ວັນຈຶ່ງຈະສຳເລັດ. ທ່ານຜູ້ຊົມທີ່ເຄົາລົບ, ພັກປະຊາຊົນປະຕິວັດລາວ ແມ່ນພັກໃຈກາງ, ການນຳພາອັນສະຫຼາດສ່ອງໃສ ໄດ້ເປັນແກນນຳໃນການຕັດສິນຊີ້ຂາດທຸກໄຊຊະນະຂອງການປະຕິວັດລາວ, ເຊິ່ງພັກເຮົາແມ່ນມາຈາກປະຊາຊົນ, ຮັບໃຊ້ປະຊາຊົນຢ່າງແທ້ຈິງ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈະຝຶກຝົນຫຼໍ່ຫຼອມຊາວໜຸ່ມເຍົາວະຊົນ ຮຸ່ນສືບທອດມູນເຊື້ອອັນດີງາມ ພາຍໃຕ້ການຊີ້ນຳຂອງພັກ, ດັ່ງຄຳຂວັນທີ່ວ່າ ບ່ອນໃດຍາກ ຊາວໜຸ່ມເຮົາບຸກ, ບ່ອນໃດທຸກ ຊາວໜຸ່ມເຮົາຜ່ານຜ່າ, ບ່ອນໃດຊາດຕ້ອງການ ຊາວໜຸ່ມຂານອາສາ. ສະຫາຍ ມອນໄຊ ລາວໝໍຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີທັດສະນະເນື່ອງໃນໂອກາດຄົບຮອບ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ທ່ານໄດ້ກ່າວວ່າ, ຜ່ານໜ້າປະຫວັດສາດ ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ຕໍ່ກັບການປະຕິວັດຊາດ ເຮັດໃຫ້ປະເທດຊາດໄດ້ຮັບໄຊຊະນະ ແລະ ໄດ້ມີການພັດທະນາຢ່າງກວ້າງຂວາງ, ເຮັດໃຫ້ປະຊາຊົນລາວມີຊີວິດການເປັນຢູ່ທີ່ດີຂຶ້ນ. ຄວາມສຸກທີ່ມີໃນວັນນີ້ ແມ່ນໄດ້ມາຈາກຢາດເຫື່ອ ແລະ ນ້ຳຕາແຫ່ງການສູນເສຍອັນຍິ່ງໃຫຍ່ຂອງນັກຮົບປະຕິວັດ. ພາຍໃຕ້ການນຳພາຂອງພັກປະຊາຊົນ ກ້າວເຂົ້າສູ່ໄລຍະແຫ່ງສັນຕິພາບ, ຊາວໜຸ່ມລາວຈະຕ້ອງໄດ້ພ້ອມກັນເພີ່ມທະວີຈັດຕັ້ງປະຕິບັດຕາມທິດຊີ້ນຳຂອງພັກ, ຕີຖອຍປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ. ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝ. ຂ້າພະເຈົ້າກະສຸດທີ່ຮູ້ສຶກປີຕິຊົມຊື່ນ ເອກອ້າງທະນົງໃຈ ທີ່ໄດ້ກຳເນີດ ແລະ ກະເຕີບໃຫຍ່ຂະຫຍາຍຕົວຢູ່ໃນສະພາບແວດລ້ອມແຫ່ງສັນຕິພາບ, ບໍ່ໄດ້ຜ່ານຄວາມທຸກຍາກທໍລະມານ, ບໍ່ໄດ້ຜ່ານຄວາມເຈັບປວດຈາກແປວໄຟສົງຄາມ. ແຕ່ຂ້າພະເຈົ້າຍາມໃດຍາມໃດກະຮູ້ສຶກ ແລະ ເຂົ້າໃຈຢູ່ສະເໝີວ່າ ຄວາມສຸກທີ່ໄດ້ຮັບໃນມື້ນີ້ ແມ່ນມາຈາກຢາດເຫື່ອ, ມາຈາກຢາດນ້ຳຕາແຫ່ງການສູນເສຍອັນໃຫຍ່ຫຼວງຂອງນັກຮົບປະຕິວັດ ພາຍໃຕ້ການນຳພາຂອງພັກ. ແລະ ອີກຈຸດໜຶ່ງ, ໃນໂອກາດວັນສ້າງຕັ້ງພັກຄົບຮອບ 70 ປີ, ຂ້າພະເຈົ້າສຸດທີ່ຮູ້ສຶກດີອົກດີໃຈ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ພັກໄດ້ນຳພາສ້າງສັນຕິພາບ, ເອກະລາດ, ປະຊາທິປະໄຕ, ສັນຕິພາບ, ວັດທະນະຖາວອນ. ສະນັ້ນ, ໃນໂອກາດທີ່ມີຄວາມໝາຍສຳຄັນນີ້, ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າຄະນະນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ຂໍຮຽກຮ້ອງໃຫ້ບັນດາສະຫາຍຊາວໜຸ່ມລາວບັນດາເຜົ່າໃນຂອບເຂດທົ່ວປະເທດ, ພວກເຮົາຕ້ອງສືບຕໍ່ເສີມຂະຫຍາຍມູນເຊື້ອຊາວໜຸ່ມລາວ ເປັນກຳລັງສຳຄັນຕົ້ນຕໍຂອງພັກ, ສືບຕໍ່ເສີມຂະຫຍາຍມູນເຊື້ອຊາວໜຸ່ມລາວ ເປັນກຳລັງປະຈັນບານຂອງພັກ ແລະ ສືບຕໍ່ຮັກສາມູນເຊື້ອຊາວໜຸ່ມລາວ ເປັນຜູ້ເຮັດໜ້າທີ່ໃນການເສຍສະຫຼະ, ໃນການສະຫຼະເລືອດເນື້ອ ເພື່ອປົກປັກຮັກສາເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນແສນຮັກຂອງຊາດ. ຊາວໜຸ່ມລາວຕ້ອງສືບຕໍ່ຍຶດໝັ້ນຄຳຂວັນວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານ, ຍາມເມື່ອຊາດຮຽກຮ້ອງ ຊາວໜຸ່ມຂາດອາສາ. ພ້ອມນີ້ ສະຫາຍຍັງໄດ້ຮຽກຮ້ອງໃຫ້ຊາວໜຸ່ມຝຶກຝົນຫຼໍ່ຫຼອມຕົນເອງ, ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຂອງທ່ານຜູ້ນຳ, ຮັກສາຫ້າມູນເຊື້ອ, ສີ່ຄຸນລັກສະນະຂອງຊາວໜຸ່ມ, ເຕົ້າໂຮມຊາວໜຸ່ມລາວບັນດາເຜົ່າ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ກຽມພ້ອມເສຍສະຫຼະທຸກຢ່າງເພື່ອປະເທດຊາດ ແລະ ພ້ອມກັນສືບຕໍ່ຝຶກຝົນຫຼໍ່ຫຼອມຊາວໜຸ່ມເຍົາວະຊົນ ຮຸ່ນສືບທອດມູນເຊື້ອອັນດີງາມ ພາຍໃຕ້ການຊີ້ນຳນຳພາຂອງພັກ, ດັ່ງຄຳຂວັນ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020-554-67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມທີ່ເຄົາລົບ.